ມາຊື້ອາຫານໃຫ້ລູກອີກແລ້ວພີ່ນ້ອງ. 4,360,000 ຊີວິດມີຄ່າ ຄ່າໂນ້ນຄ່ານີ້. 15 ສອບພີ່ນ້ອງ ລວມແລ້ວ 4 ລ້ານປາຍ ປະມານ 6000 ກວ່າບາດ ເກືອບ 7000. ຫົວອາຫານໝູ ແຕ່ລະເດືອນທີ່ບອຍຕ້ອງຈ່າຍ ເດືອນລະເກືອບໝື່ນພີ່ນ້ອງ. ໝູເຈັດໂຕຫັ້ນເດ້ ໝູຂຸດເຈັດໂຕ ຊື້ອີກລອບສຸດທ້າຍເນາະ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆ ພີ່ນ້ອງ ຕອນນີ້ທ່ຽງເນາະ ຂຶ້ນມາຊື້ອາຫານກັບສາວລອຍ. ຊື້ອີກລອບສຸດທ້າຍພີ່ນ້ອງ ກໍໄດ້ຂາຍແລ້ວ ໝູຂຸດເຈັດໂຕເນາະ ປະມານບໍ່ຮອດເດືອນດອກ ແລ້ວກໍຄືຊິໄດ້ເລີ່ມຂຸນໃໝ່ ຫຼືຈັ່ງໃດ. ມີໝູອີກ 20 ໂຕ. ໂອເຄ ຮຽບຮ້ອຍ ເຕັມລົດອາຍະ. ໂອ້ໂທ້ ພີ່ນ້ອງ ນ້ຳມັນລົດໃຫຍ່ຂຶ້ນອີກແລ້ວພຸ້ນ 41,600 ກີບ. ປາດເອີຍ ຄູນມັນຄືຈັກບາດ? 41,600 ກີບ. ເຮົາເຕີມມື້ນັ້ນນະ 37,000 ກີບ ພີ່ນ້ອງ ຂຶ້ນອີກເທົ່າໃດວະ? ເບິ່ງ ເຕັມອາຍະບາດນີ້. ແຕ່ເກົ່ານະເຕີມນ້ຳມັນລ້ານກວ່ານີ້ເຕັມຖັງພີ່ນ້ອງ. ຊຸມື້ນີ້ ຊຸມື້ນີ້ຈຸກເນາະ. ໂອ້ຍ ເບິ່ງເລີຍ. ເອົາເຈ້ ເປັນໃດ ນ້ຳມັນລິດລະ 41,600 ເກືອບ 42. ຄັນຊິວ່າຢ່າໄປເດີ ມີແນວຊື້ໄປຕະຫຼອດພີ່ນ້ອງ. ມັນມີວຽກຕ້ອງໃຊ້ຈຳເປັນຄືນັ້ນແຫຼະ ຂຶ້ນມາຊື້ຫົວອາຫານຊີ້ນະ. ມັນບໍ່ ນົມລູກເບິດ ນ້ຳລູກເບິດ ອັນນີ້ລູກເບິດ ກໍໄປຄືເກົ່າແຫຼະ. ຈະໄດ້ຊື້ເຮັດຂອງ ເຮັດເຮືອນນັ້ນບໍ່ພໍ ນີ້ບໍ່ພໍ ຊື້. ມັນຕົກຢູ່ 60 ບາດ 60 ກວ່າບາດ ພຸ້ນວ່າຈັກດຽວນີ້. ເບິ່ງເດີ ຫານເບິ່ງດູ 41,600 ກີບ ຫານໃຫ້ເລດເງິນ ມັນຊິຕົກຈັກບາດ ເງິນບາດ? ເຮົາຂຶ້ນມາລອບກ່ອນນະ 37 ເກືອບ 61 ບາດພີ່ນ້ອງ. ປາດໂທ້ ລິດລະ 61 ບາດຈ້າ. ຢູ່ໄທລິດລະເທົ່າໃດ? ນ້ຳມັນ ອັນນີ້ນ້ຳມັນນັ້ນດີເຊວພີ່ນ້ອງ. ຄັນເບນຊິນນະຖືກກວ່າ ອັນນັ້ນ 59 39 ບໍ? ບາດ 49 ນ້ຳມັນເບນຊິນເພິ່ນຖືກກວ່ານ້ຳມັນກາຊວນ. ແມ່ນ ນ້ຳມັນແອັດຊັງນະ ແອັດຊັງຄືເບນຊິນພີ່ນ້ອງ. ຢາກກິນຫຍັງກໍບໍ່ໄດ້ກິນພີ່ນ້ອງເອີຍ. ເງິນອອກກະຊື້ນົມ ຊື້ຫົວອາຫານ ເຮັດບ່ອນຈອດລົດ ເບິດແລ້ວເງິນ ແລ້ວບໍ່ໄດ້ກິນຫຍັງຄືເກົ່າ. ແຕ່ກີ້ຄິດວ່າ ໂອ້ ເງິນອອກຊິກິນຫຍັງແຊບໆກ່ອນນະ. ມາຈຸກນຳຄ່ານ້ຳມັນນີ້ ຈຸກຄ່ານ້ຳມັນ ເຕີມເທື່ອ 2-3 ພັນນີ້ ເຕີມເງິນ 2,500 ປ່ຽນເງິນກີບມາພີ່ນ້ອງ. ຈັ່ງຊິໄດ້ເຕັມ ປົກກະຕິນະ ເຮົາເຕີມແຄ່ 2000 ກວ່າບາດກໍເຕັມພີ່ນ້ອງ. ຊຸມື້ນີ້ເຕີມລະຫຼັກ 4000 ກວ່າບາດຈັ່ງຊິເຕັມຖັງເດີ. ຄົນອື່ນມີເງິນໄປເຖາະ ຂ້ອຍມີເງິນເຕີມນ້ຳມັນກັບຊື້ອາຫານໝູກໍພໍແລ້ວ. ຈຸກແຮງອີ່ຫຼີເດີ. ອົດທົນສູ້ໄປພີ່ນ້ອງ ຢ່າງໜ້ອຍກໍເຂົ້າເຮົາບໍ່ໄດ້ຊື້ກິນແລ້ວຫວາ. ຈັກໜ້ອຍກໍຊິໄດ້ຊື້ແລ້ວ ບໍ່ມີເງິນຊື້ນ້ຳມັນເຮັດນາ. ມັນແພງຫຼາຍເນາະ. ຊື້ເຂົ້າກິນແລ້ວບາດນີ້ ເຂົ້າກໍບໍ່ແພງ ລົງທຶນບໍ່ໃຫ້ເຂົ້າບໍ່ຖືກ ຂ້ອຍກໍຊິວ່າ ໂລລະ 7-8 ບາດ ແມ່ນລະຫວາ. ຈັກໜ້ອຍກໍຊິໄດ້ຊື້ເຂົ້າກິນ ມັນແພງ ຈະຊິກິນຫຍັງ. ໂອ້ຍ ຈຸກເບິດນະ ນະ ຫາເງິນຊື້ເຂົ້າອີກ. ໄປພີ່ນ້ອງ ໄປ ແນວໃດກໍຄືເກົ່າ ແລະ ສູ້ຄືເກົ່າ. ຢ່າງໜ້ອຍກໍເຂົ້າ ຖືກຫຼືແພງກໍໄດ້ ຢ່າງໜ້ອຍກໍເຂົ້າລາຄາແພງກໍໂອເຄຢູ່ໄດ໋ພີ່ນ້ອງ ພໍໄດ້ລຸ້ນໆກັນ ພໍໄດ້ເຮັດນາຫັ້ນນະ ເພາະວ່າຄ່ານ້ຳມັນມັນແພງເນາະ. ເຮົາຂໍແຕ່ໄດ້ເຮັດນາ ເຂົ້າແພງກໍພໍແລ້ວ. ໄດ້ໄຂ່ແຕ່ໜຶ່ງ ໄດ້ແຕ່ໄຂ່ແຕ່ໜຶ່ງມື້ນີ້ ສິບປາຍລະ ສູ້ຕໍ່ໄປ. ນີ້ພີ່ນ້ອງ ສະຫຼຸບກໍຄືເນາະ ນີ້ ນ້ຳຫ້າແພັກນີ້ຂອງອາລິດພີ່ນ້ອງ ນ້ຳຫົວເສືອ ຊື້ນ້ຳອັນນີ້ໃຫ້ລູກກິນ. ະຫຼຸບມື້ນີ້ກໍໄດ້ຫົວອາຫານ ປ່ຽນນ້ຳມັນເຄື່ອງລົດໃຫຍ່ພີ່ນ້ອງ ປ່ຽນນ້ຳມັນເຄື່ອງ 2700 ລ້າງລົດ ແລ້ວກໍ ໂອ້ ຫຼາຍຢ່າງ ຄ່າໃຊ້ຈ່າຍແຕ່ລະເດືອນເນາະ ປວດຫົວ ຄ່ານັ້ນຄ່ານີ້ ຕ້ອງເວົ້າຫຼາຍພີ່ນ້ອງ. ແລ່ນລັດຢູ່. ໂອ້ ຜູ້ສາວ ເອີ ຍິ້ມຫວານອີກເດີ ເອີ ເອີ ໂອ້ ໂທ້ ຫົວອາຫານເຕັມລົດພີ່ນ້ອງ ຫາມຜູ້ດຽວ ໃຫ້ສະລອຍຢູ່ເຮືອນກິນເຂົ້າ ດຽວເພິ່ນຊິເມື່ອຍ ເພິ່ນບ່າຍ 2 ແລ້ວນີ້ 3 ໂມງ 2 ໂມງປາຍແລ້ວ ດຽວຊິຫາມຫົວອາຫານລົງເນາະ. ຫາກະລ້າງຄອກໝູແລ້ວພີ່ນ້ອງເອີຍ ຍັງບໍ່ໄດ້ກິນຂ້າວທ່ຽງເລີຍນີ້ ລູກໆກໍຫິວ ແລ້ວກໍເກືອແລ້ວ ອາບນ້ຳໃຫ້ແລ້ວ ແຕ່ລະມື້ມັນຮ້ອນ ຄືຊິລ້າງຄອກໝູ ທຳຄວາມສະອາດພີ່ນ້ອງ. ນີ້ແຫຼະວຽກປະຈຳບອຍ. ໂອ້ໂທ້ ໝູກໍຍັງໄມ່ມາເອົາ ສົງໄສບໍ່ໄດ້ຂາຍແລ້ວພີ່ນ້ອງເນາະ ເຂົາບໍ່ມາເອົາ ບອຍກໍລ້ຽງເອງເນາະ ບໍ່ໄດ້ຊໍ້. ຜູ້ມາຊື້ກໍຊື້ຍາກ ສ່ຳວ່າຂໍມາຊື້ ໄມ່ເປັນໄລ ໄມ່ງໍ້ເນາະພີ່ນ້ອງ ແມ່ນຄວາມ FC ເວົ້າຫັ້ນແຫຼະ ບໍ່ຕ້ອງຊໍ້ ລ້ຽງໄປໂລດເນາະ ໄມ່ສົນຈ້າ ໝູລາວໃຫຍ່ແລ້ວເນາະພີ່ນ້ອງ. ສາທຸ ລ້ຽງຈັກ 20 ປາຍໂຕນີ້ ຂຶ້ນລາຄາ 50 ພັນນະແມ່ເນາະ ໃຜກໍເຊົາລ້ຽງເບິດແລ້ວ ບອຍຊິຫົວຈົນແຂ້ວຫັກໂລດ. ໃຜກໍບໍ່ຢາກລ້ຽງຫັ້ນນະພີ່ນ້ອງ ພໍໝູລາຄາຕົກແລ້ວ ໃຜກໍບໍ່ລ້ຽງບໍ່ຂຸນ ໝູນ້ອຍລາຄາໂຕລະ 1950 ກໍບໍ່ມີໃຜຊື້ ຂຶ້ນໃຫ້ນະແມ່ເນາະ ຫຼັງສົງການຈັກ 50 ພັນ 60 ພັນນີ້ ໃຜກໍເຊົາເບິດລະ ບອຍຊິຫົວຈົນແຂ້ວຫັກໂລດເນາະ ເອົາແບບລວຍເລະໂລດເນາະພີ່ນ້ອງ. ໝູ 20 ຕົວ ຂຶ້ນ 60 ພັນເນາະ ເຮັດແບບປະຫວັດສາດໂລດ. ຂ້ອຍຢ້ານວ່າໃຜກໍຈົ່ມວ່າ ໂອ້ຍ ລ້ຽງກໍດີເດ້ໂລດນະເນາະພີ່ນ້ອງ ເຮັດເສັ້ນຊຸມມັນ ເຮັດເສັ້ນຊຸມຢາລ້ຽງເນາະ. ເອົ້າ ສູ້ຕໍ່ເນາະພີ່ນ້ອງ ເບິ່ງແດ່ ມີແຕ່ໂຕໃຫຍ່ໆງາມໆເນາະ. ສະຫຼຸບແລ້ວແມ່ຄ້າທີ່ຈອງໄວ້ນະບໍ່ມາເອົາພີ່ນ້ອງ ເວົ້າແນວນີ້ຊະ ຄືຊິບໍ່ໄດ້ຂາຍ ຕໍ່ໃຫ້ມາກໍບໍ່ຂາຍໃຫ້ແລ້ວລະ ຄົນນີ້ ຜູ້ຈອງໄວ້ນະ ຊິບໍ່ຂາຍຈັກເທື່ອເລີຍບາດນີ້ເນາະ. ແມ່ຄ້າທີ່ຊິມາຊື້ນຳຈອງບອຍໄວ້ນີ້ ຊິບໍ່ຂາຍໝູໃຫ້ຈັກເທື່ອເນາະ ຜິດນັດ ແບບບອຍ ບໍ່ແມ່ນເວົ້າເດ້ພີ່ນ້ອງ ຜິດນັດນີ້ເສຍລູກຄ້າເນາະ. ມີຜູ້ໜຶ່ງຢາກໄດ້ໝູນຳບອຍ ກໍຍ້ອນວ່າຕິດຈອງນີ້ແຫຼະ ບອຍຈັ່ງວ່າບໍ່ໄດ້ຂາຍ ເຂົາວ່າຊິມາຊື້ເອົານຳ ບອຍກໍບອກວ່າມີຄົນຈອງແລ້ວ ພໍແນວນີ້ແຫຼະບໍ່ມາເອົາເນາະ ບອຍກໍເລີຍຈື່ໄວ້ ຄົນນີ້ຊິບໍ່ຂາຍຈັກເທື່ອເລີຍ ນັບຕັ້ງແຕ່ໝູຂຸນ ຫຼື ໝູນ້ອຍເນາະ ກໍຊິບໍ່ຂາຍໃຫ້ເລີຍນະ ແມ່ຄ້າຄົນນີ້ ທາງໃຕ້ພີ່ນ້ອງ ແມ່ຄ້າທາງໃຕ້ ຈື່ໜ້າແລ້ວລະ ອ້າວ ຕົວະຂ້ອຍລະ ຕົວະຂ້ອຍມື້ນັ້ນມື້ນີ້ ອ້າວ ຈັດໄປ ໄມ່ງໍ້ເນາະ. ບາດນີ້ພໍບອຍຊິຂາຍນີ້ ຍາກອີກເດ້ ບາດນີ້ ເພາະໝູມັນໃຫຍ່ແລ້ວ ຜູ້ອື່ນທີ່ຊິມາຊື້ກໍຄຸ້ມເຂົາເນາະ ແລະກໍບອຍກໍບໍ່ຄຸ້ມຈັ່ງຊີ້ນະ ເພາະວ່າລ້ຽງໄວ້ຫຼາຍມື້ເດ້ ປົກກະຕິນະ 7 ມື້ເຂົາກໍປ່ອຍອອກໃຫ້ແລ້ວເນາະ ອ່ອຍອາຫານໃຫ້ 7 ມື້ ອັນນີ້ປາໄປ 2 ທິດ 3 ທິດແລ້ວນີ້. ໝູນະ ເບິ່ງແດ່ ມີແຕ່ໂຕໃຫຍ່ໆເນາະ ດຽວຊິພາໄປເບິ່ງໝູຂຸນພີ່ນ້ອງ. ອັນນີ້ໄມ່ຕິດແລ້ວເນາະ ຊິໄດ້ເອົາໄປສົມໃໝ່ພີ່ນ້ອງ. ອັນນີ້ຄືກັນ ນີ້ ມາເບິ່ງທີເດັດ ນີ້ ອັນນີ້ເດີພີ່ນ້ອງ ໝູຂຸນບອຍ ທີ່ໄປຊື້ຫົວອາຫານລອບນີ້ເດ້ພີ່ນ້ອງ ລອບສຸດທ້າຍແລ້ວເດ້ນີ້ ຄືລອບໜ້ານີ້ຄືໄດ້ຂາຍເບິດລອບໜ້າເນາະ. ຖ້າເບິ່ງວ່າຊິໄດ້ຈັກໂລ ເດົາໆກັນມາພີ່ນ້ອງ ລໍດູເນາະ ວ່າຊິໄດ້ຈັກໂລ. ດີໃຈເດ້ພີ່ນ້ອງ ເມື່ອຍມາ 4 ເດືອນກວ່າຈຶ່ງໄດ້ຂາຍເນາະໝູ. ບອຍລ້ຽງມານີ້ 2 ເດືອນປາຍ 3 ເດືອນລະ 3 ເດືອນລະ ຍັງອີກເດືອນສຸດທ້າຍເນາະ. ຖ້າເບິ່ງພີ່ນ້ອງ ເບິ່ງ ຂຶ້ນ 50 ພັນຫັ້ນນະແມ່ເນາະ ເປັນຄືປີນັ້ນເນາະ ອັນປີໝູປີແລ້ວນີ້ພີ່ນ້ອງ ໄອ້ໂລ 50 ພັນເນາະ ບອຍຂາຍປີແລ້ວນີ້ ບອຍຫົວຈົນຈະແຂ້ວແຫ້ງ ຫົວຂວັນຊຸມມັນເຊົາລ້ຽງຫັ້ນນະພີ່ນ້ອງ. ປີກ່ອນນະກະໝູລົງລາຄາ 30 ປາຍພັນນີ້ແຫຼະ ແລ້ວບອຍຂຸນໝູ 24 ໂຕນະພີ່ນ້ອງ ແບບນີ້ແລ້ວ ຄືບໍ່ມີຄົນມາຊື້ໝູນ້ອຍ ແລະພໍໄດ້ຂຸນເອງ ຂຸນເອງແຫຼະ ລາຄາມັນຖືກເນາະ ບອຍກໍຂຸນໄປມາແລ້ວ ແລ້ວຟາດຂຶ້ນ 50 ເສີຍເນາະ ຄຸກ. ເອົ້າ ບາດນີ້ເຮັງໆລວຍໆເນາະ ໂລ 50 ພັນ ສູ້ຕໍ່ ອີກອຶດໃຈດຽວເນາະ. ດຽວລໍລຸ້ນຊຸດນີ້ເດີພີ່ນ້ອງ ອັນນີ້ເປັນໝູສອງສາຍເນາະ ວ່າຊິໄດ້ນ້ຳໜັກຈັກໂລ ບັດຂາຍເນາະ ສະເລ່ຍແລ້ວຊິຮອດບໍ່ໂຕລະ 100 ເນາະ. ບອຍຂາຍຊຸດເມື່ອກີ້ນີ້ບໍ່ແມ່ນໝູສອງສາຍ ຂາຍສະເລ່ຍແລ້ວ 98 ໂລຕໍ່ໂຕ ສະເລ່ຍແລ້ວໂຕລະ 98 ໂລ ບໍ່ຮອດ 100 ແຕ່ວ່າຫົວອາຫານຍັງເຫຼືອຫຼາຍ ບໍ່ຄົບອາຍຸຂາຍ ຂາຍກ່ອນອາຍຸເນາະ. ລອບນີ້ໜ້າຊິໄດ້ອີກດອກ 100 ກວ່າໂລພີ່ນ້ອງເນາະ. ເອົ້າ ລາຄາຕອນນີ້ເທົ່າໃດພີ່ນ້ອງ? ຜູ້ໃດຢູ່ເບິ່ງຢູ່ເມືອງໃດແຂວງໃດເນາະ ລາຄາເທົ່າໃດແຖວບ້ານເຈົ້າເນາະ ຄອມເມັນບອກບອຍແດ່ພີ່ນ້ອງ. ຕອນນີ້ບ້ານເຮົານີ້ຖືກສຸດ ແຂວງສະຫວັນນະເຂດນີ້ຄືລາຄາໝູຂຸນນີ້ຖືກກວ່າໝູ່ເລີຍ. ທັງປາກເຊ ທັງວຽງ ທັງຫຍັງນະ ແພງເບິດເດ້ພີ່ນ້ອງ ເຂົາເຈົ້າຂາຍໂລລະ 40 ພັນ ຫຼືຫຍັງ. ບ້ານເຮົາຍັງ 32 33 ກໍຍັງຫາຄົນຊື້ຍາກເນາະ. ອີຫຍັງ ຮ້ອງ ນີ້ແຫຼະເນາະພີ່ນ້ອງ ປະມານນີ້ເນາະ ວຽກບອຍກໍປະມານນີ້ແຫຼະ ບໍ່ໄດ້ກິນເຂົ້າກິນນ້ຳດອກ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະ. ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເອີຍ. ໄປແລ້ວ ສະບາຍດີ ອຸດອຸດ. ຟ້າວພີ່ນ້ອງ ບໍ່ແມ່ນຫຍັງ ທີ່ວ່າເວົ້າໄວໆນີ້ຄືຟ້າວເນາະ ຟ້າວມາກິນເຂົ້າ. ຢ່າວ່າກັນເດີພີ່ນ້ອງ ເວົ້າໄວຫຼາຍກໍໄດ້ ເວົ້າບໍ່ຢຸດ ເພິ່ນວ່າ ຟ້າວເມືອກິນເຂົ້າພີ່ນ້ອງ.